ບາຍດີທ່ານຜູ້ຊົມທີ່ເຄົາລົບ, ຄຳນ້ອຍ ສຸລິວົງ ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນອາທິດ. ພົບກັນມື້ນີ້ທາງລາຍການມາທີ່ຮ້ານຂະໜົມ ເຊິ່ງເປັນມີຫຼາກຫຼາຍເມນູເລີຍ, ບໍ່ວ່າຈະເປັນຂະໜົມປະເພດເຄ້ກ, ປະເພດກິນຫຼິ້ນຕ່າງໆ ມີຄົບເບິດເລີຍ. ແລະ ມື້ນີ້ທາງລາຍການກໍໄດ້ມີໂອກາດມາສຳພາດທ່ານນາງ ປາດຖະໜາ ພຸດທະວົງ ຫຼື ເອື້ອຍແຫຼເນາະ ເຈົ້າຂອງຮ້ານບ້ານຂະໜົມ. ເຈົ້າ ສະບາຍດີ. ໂດຍ ສະບາຍດີ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດເຈົ້າ. ເຈົ້າ. ກໍຂໍອະນຸຍາດເອີ້ນຊື່ຫຼິ້ນເນາະ ຊື່ເອື້ອຍແຫຼ. ໂດຍ. ໂດຍ. ກ່ອນອື່ນກໍຢາກຈະຖາມເອື້ອຍວ່າ ຮ້ານເຮົາ ບ້ານຂະໜົມເຮົາເປີດມາດົນປານໃດແລ້ວ? ອໍ ຕອນຊ່ວງນີ້ກໍແມ່ນກ້າວເຂົ້າສູ່ປີທີສາມເນາະ ເພາະວ່າກ່ອນໜ້າທີ່ຈະມາເປັນບ້ານຂະໜົມ ແມ່ນເຮົາເອງກໍເລີ່ມຕົ້ນຈາກການຊອກທຳເລລູກຄ້າ ໂດຍການທີ່ລົງບູດ ຫຼືວ່າລົງໃນສະຖານທີ່ຕ່າງໆ ເພື່ອໃຫ້ລູກຄ້າເພິ່ນຮູ້ວ່າທີ່ໄປທີ່ມາຂອງຮ້ານບ້ານຂະໜົມ ແລ້ວກ່ອນທີ່ ຫຼັງຈາກນັ້ນເຮົາກໍພໍມີພື້ນຖານລູກຄ້າແລ້ວ ເຮົາກໍລອງມາເປີດຮ້ານນ້ອຍໆເບິ່ງ ລອງມາເຊີເວເບິ່ງວ່າຈະມີລູກຄ້າບໍ່. ຂໍໂທດ ກ່ອນໜ້ານີ້ເຮັດຫຍັງຢູ່ໃສ? ຄືກ່ອນຊິຈະມາເປີດຮ້ານຂະໜົມ? ກ່ອນໜ້ານີ້ແມ່ນເຮົາ ອັນນີ້ແມ່ນເຮົາເອງເປັນຄົນໄຊຍະບູລີ. ໂດຍພື້ນຖານກໍແມ່ນເປັນຄົນຍ້າຍຈາກໄຊຍະບູລີເພື່ອມາຊອກອາຊີບເບິ່ງ ເພາະວ່າເຮົາເອງກໍສ່ວນຕົວກໍຄືມັກ ຮັກໃນການເຮັດເບເກີຣີ. ໂຕນີ້ເພາະວ່າມີຄວາມຝັນຢາກມີໜ້າຮ້ານນ້ອຍໆ ເພາະວ່າເລີ່ມມີຄວາມຝັນເຮັດເບເກີຣີຕັ້ງແຕ່ຕອນ 20 ປີຫຼັງ. ອໍ ປະມານນີ້ ເຮັດ ລອງເຮັດຜິດ ລອງເຮັດຖືກ ອາດຈະມີຫຼາຍໆຢ່າງ ແຕ່ວ່າມັນກໍບໍ່ສຳເລັດ ປະມານນີ້. ແລ້ວສູດຕ່າງໆຫັ້ນ ເຮົາໄດ້ມາຈາກໃສ? ຖ້າເວົ້າວ່າສູດຕ່າງໆ ໂຕນີ້ແມ່ນເຮົາອາດຈະຄິດຄົ້ນເພື່ອໃຫ້ຖືກກັບລູກຄ້າ ເຮົາອາດຈະເບິ່ງກ່ອນວ່າລູກຄ້າເປັນຫຼັກວ່າເພິ່ນມັກແບບໃດ ເພື່ອປັບສະພາບໃຫ້ລົດຊາດຂະໜົມທຸກຢ່າງຄືຕາມທີ່ລູກຄ້າມັກ. ແຕ່ວ່າຊ່ວງນີ້ລູກຄ້າຫຼາຍຄົນເລີຍທີ່ວ່າເພິ່ນຮັກສາສຸຂະພາບ ແລ້ວຈະບໍ່ຄ່ອຍກິນຫວານປານໃດ. ເຮົາອາດຈະມີການລົດນ້ຳຕານ ແຕ່ວ່າເວົ້າບໍ່ໝົດເລີຍ ຂະໜົມໃນຮ້ານທຸກໂຕເກືອບຈະບໍ່ມີລົດຊາດຂອງນ້ຳຕານຫວານພໍປານໃດ ທີ່ວ່າເຂົ້າກັບລູກຄ້າທີ່ວ່າເປັນຂອງຫວານ ເພາະວ່າສາຍສຸຂະພາບມີຫຼາຍຄົນເລີຍ. ໂອ້ ດີໆ ເພາະວ່າປັດຈຸບັນນີ້ຫຼາຍຄົນກໍຫັນມາຮັກສຸຂະພາບຫຼາຍຂຶ້ນ ບໍ່ວ່າຈະເປັນນ້ຳຕານ ບໍ່ວ່າສານອັນໃດທີ່ເປັນອັນຕະລາຍຕໍ່ສຸຂະພາບ ເພິ່ນກໍຫຼີກລ່ຽງ. ແມ່ນເຈົ້າ. ເຈົ້າ ແລ້ວເຮັດຈັ່ງໃດຈຶ່ງວ່າຍ້າຍມາຢູ່ວຽງຈັນ ແລ້ວເປີດຮ້ານຢູ່ທີ່ບ້ານສະພານທອງນີ້? ທຳອິດແມ່ນເຮົາກໍເຊີເວໜ້າຮ້ານເບິ່ງວ່າຊິເອົາທຳເລໃດດີ. ແຕ່ວ່າກໍ ອັນນີ້ກໍຂອບໃຈລູກຄ້າທີ່ເພິ່ນເຫັນເຮົາທີ່ວ່າລົງບູດຕ່າງໆ ເພິ່ນກໍເຄີຍຖາມວ່າ ຈະມີໜ້າຮ້ານບໍ່ ຈະເປີດໜ້າຮ້ານບໍ່ ເຮົາເອງກໍລັງເລໃຈວ່າຈະເປີດດີບໍ່ ເພາະວ່າເຮົາກໍຢາກຮູ້ວ່າລູກຄ້າຈະມາຫາເຮົາບໍ່. ໂດຍການລົງໜ້າຮ້ານຜ່ານມາ ເຮົາອາດຈະເຮັດໃຫ້ສະໝ່ຳສະເໝີ ຄືລົດຊາດ ວັດຖຸດິບຕ່າງໆ ມັນອາດຈະຂຶ້ນ ແຕ່ວ່າເຮົາກໍຄົງໃຫ້ຢູ່ໄດ້ ເພາະວ່າເອົາງ່າຍໆ ຄືເຮົາຕ້ອງຄິດຫາລູກຄ້າເປັນຫຼັກວ່າ ເຖິງວ່າວັດຖຸດິບຈະຖືກ ຫຼື ແພງ ເຮົາຕ້ອງບໍ່ຕັດປະລິມານຂອງວັດຖຸດິບລົງ. ຖ້າສົມມຸດວ່າເຮົາໄປຕັດໂຕໃດໂຕໜຶ່ງລົງ ຈະເຮັດໃຫ້ຄຸນນະພາບຂອງຂະໜົມມັນອາດຈະລົດລົງ. ລົດຊາດກໍຈະພ້ຽນໄປໜ້ອຍໜຶ່ງ. ແມ່ນ ໂຕນີ້ເປັນຫຼັກໆເຮົາເລີຍ. ແລ້ວເຮົາກໍ ອັນນີ້ກໍຂອບໃຈລູກຄ້າທີ່ວ່າເພິ່ນກໍຍັງ ເອົາງ່າຍໆ ຄືເພິ່ນກໍຍັງນຳມາຫາຊີ້ນະ. ໂດຍໂຕນີ້ແມ່ນຫຼັກໆກໍເປັນລູກຄ້າເກົ່າ ແລ້ວກໍຜ່ານທາງໂຊຊຽວທີ່ເພິ່ນເຫັນ ເພິ່ນອາດຈະມີການໂຄສະນາຊ່ອຍ. ຖືວ່າທຳເລຂອງຮ້ານນີ້ເປັນທຳເລທີ່ດີ ເພາະວ່າຈະໃກ້ໂຮງຮຽນ. ແມ່ນໆ. ຄືກົງກັນຂ້າມກັບລັດຕະນະເລີຍ. ແມ່ນ. ແລ້ວກໍໃກ້ ຫຼືວ່າຫ້ອງການຕ່າງໆ ເຈົ້າ ທັງໂຮງໝໍ ທັງຫຍັງ ຖືວ່າເປັນຈຸດສູນກາງເລີຍເຂດນີ້. ແມ່ນໆ ໂດຍ. ຜ່ານການເຮັດດ້ວຍຄວາມມັກຮັກ ແລະ ລອງຜິດລອງຖືກມາ ແລ້ວເຮົາຄິດຄົ້ນສູດເອງທຸກຢ່າງເລີຍບໍ່ເຈົ້າ? ຄືເຮົາວ່າສູດຂະໜົມແມ່ນທຸກໂຕແມ່ນເຮົາຈະປັບໃຫ້ ໂຕນີ້ແມ່ນເຮົາຕ້ອງເບິ່ງລູກຄ້າເປັນຫຼັກວ່າເພິ່ນມັກປະເພດໃດ. ຖ້າມີຂະໜົມໂຕໃດທີ່ວ່າອອກມາໃໝ່ໆ ເຮົາອາດຈະເພີ່ມຫຼາກຫຼາຍແບບເພື່ອໃຫ້ມີຫຼາຍທາງເລືອກໃຫ້ກັບລູກຄ້າ. ແລະ ທີ່ສຳຄັນຂະໜົມເຮົາທຸກໂຕອາດຈະກິນໄດ້ທຸກເພດທຸກໄວ ເພາະວ່າເຮົາຢາກໃຫ້ລູກຄ້າເວລາເຂົ້າມາໜ້າຮ້ານກໍຄືຕ້ອງຄຳນຶງເຖິງວ່າເຂົ້າມາໂດຍທີ່ບໍ່ຄິດລາຄາວ່າໂຕນີ້ອາດຈະແພງ ຫຼືວ່າຈັ່ງໃດ ຄືທຸກໂຕແມ່ນເຮົາໝັ້ນໃຈເລີຍວ່າວັດຖຸດິບທີ່ເຮົານຳໃຊ້ເປັນວັດຖຸດິບທີ່ມີຄຸນນະພາບດີ ແລະ ບໍ່ຢາກໃຫ້ລູກຄ້າຄຳນຶງວ່າເຂົ້າມາຈະຕ້ອງຄິດ ຄືຫຍິບຈັບແບບງ່າຍໆ ລາຄາສະບາຍກະເປົາ. ກໍຖືວ່າເປັນທາງເລືອກໜຶ່ງ ແລະ ກໍເປັນສິ່ງທີ່ດີ ເພາະວ່າປັດຈຸບັນນີ້ເສດຖະກິດຂອງບ້ານເຮົາກໍບໍ່ຄ່ອຍດີເນາະ. ເຈົ້າ. ນັກຮຽນນັກສຶກສາ ເພາະວ່າຢູ່ນີ້ໃກ້ສະຖາບັນສຶກສາເດ້ ນັກສຶກສາກໍຈະເຂົ້າມາກໍຈະບໍ່ກັງວົນກັບລາຄາ ເມື່ອຢາກຊີມສິນຄ້າຕ່າງໆຢູ່ພາຍໃນຮ້ານເຮົາ. ເຈົ້າ ເຈົ້າ ເພາະວ່າ ຂະໜົມເຮົາເກືອບວ່າທຸກເພດທຸກໄວທີ່ເພິ່ນກິນໄດ້. ໂຕນີ້ແມ່ນເຮົາຢາກເລີ່ມທີ່ວ່າໃຫ້ລູກຄ້າທຸກຄົນເຂົ້າມາ ກໍຄືນັບຕັ້ງແຕ່ເດັກນ້ອຍ ຫຼື ຜູ້ໃຫຍ່ ເພາະວ່າທີ່ສຳຄັນຫຼັກໆກໍຄືທຸກໂຕໃນຂະໜົມຮ້ານເຮົາຈະບໍ່ມີສານກັນບູດ ໂຕນີ້ ແລະ ຂໍ້ເສຍກໍຄືມັນອາດຈະບູດງ່າຍ ເສຍງ່າຍ. ແນ່ນອນຢູ່ແລ້ວ ຖ້າເມື່ອວ່າເຮົາບໍ່ໃສ່ສານກັນບູດ ແນ່ນອນມັນຈະເກັບໄດ້ໄລຍະສັ້ນ ແລ້ວກະເມື່ອຖືກອຸນຫະພູມສູງເກີນໄປ ມັນກໍຈະບູດງ່າຍ. ແມ່ນໆ ແຕ່ວ່າທາງຮ້ານເອງກໍຕ້ອງຍອມຮັບວ່າ ມັນອາດຈະມີໂຕໃດທີ່ວ່າ ຖ້າມັນຂາຍອອກຍາກ ຫຼື ຈັ່ງໃດ ເຮົາເອງກໍຕ້ອງຍອມທີ່ເພື່ອຕ້ອງເອົາອອກ ແຕ່ວ່າຫຼັກໆກໍຄືເຮົາຈະເນັ້ນຢ້ຳຢາກໃຫ້ລູກຄ້າກິນເຄື່ອງທີ່ມີຄຸນນະພາບດີ ແລະ ພວກເຮົາກໍຈະຢືນຢັນເລີຍວ່າຈະບໍ່ໃສ່ ບໍ່ເຕີມສານກັນບູດ ຫຼື ບໍ່ໃສ່ສານກັນບູດໃຫ້ກັບລູກຄ້າເລີຍ. ຖືວ່າເປັນສິ່ງທີ່ດີ ຄືເຮົາເຫັນຢູ່ເນາະ ຢູ່ພາຍໃນຮ້ານເຮົາຈະມີຂະໜົມຫຼາຍໆປະເພດຈັ່ງຊີ້ນະ. ເຈົ້າ. ສູດແຕ່ລະສູດທີ່ເຮັດອອກມາ ຂະໜົມປະເພດໜຶ່ງນີ້ໃຊ້ເວລາດົນບໍ່? ເຮົາຄິດວ່າອາດຈະ ອັນນີ້ໂດຍລວມເຮົາຄິດວ່າເປັນຂໍ້ດີອີກຢ່າງໜຶ່ງທີ່ເຮົາຕ້ອງໄດ້ປັບ ແລ້ວກໍຄິດຄົ້ນວ່າ ກ່ອນຈະໄດ້ຂະໜົມສູດໜຶ່ງ ເຮົາຕ້ອງມາທົດລອງ ແລ້ວກໍລອງຊິມເບິ່ງ ແລ້ວກໍເຮົາຕ້ອງປ່ອຍຂາຍ ແລ້ວຕ້ອງຟັງຕາມລູກຄ້າເບິ່ງວ່າເພິ່ນມັກບໍ່. ຖ້າເພິ່ນມັກແນ່ນອນຕ້ອງກັບມາຊື້ຊ້ຳ. ຖ້າຂະໜົມໂຕໃດທີ່ວ່າເຮັດອອກມາແລ້ວໄດ້ຂາຍບໍ່ດີ ໂຕນີ້ອາດຈະເປັນອີກຂໍ້ໜຶ່ງທີ່ເຮົາຕ້ອງຕັດໂຕນີ້ອອກ ຫຼືວ່າຖ້າໂຕໃດທີ່ວ່າເຮົາຄິດວ່າເຮົາຍັງເຮັດບໍ່ດີພໍ ເຮົາຕ້ອງພັດທະນາສູດເພີ່ມຂຶ້ນຕື່ມອີກ ໂຕນີ້. ເພື່ອໃຫ້ ເພື່ອໃຫ້ລູກຄ້າ ລູກຄ້າເພິ່ງພໍໃຈ ແລ້ວກໍ ຫຼັກໆກໍຄືວ່າເຮົາເອງເປັນໜ້າຮ້ານຢູ່ ແຕ່ວ່າເຮົາຕ້ອງຟັງຫາງສຽງຈາກລູກຄ້າຫຼາຍກ່ອນວ່າ ລົດຊາດນີ້ເພິ່ນຖືກໃຈບໍ່. ເຮົາກໍຄືວ່າຟັງລູກຄ້າເປັນຫຼັກ. ແລ້ວວັດຖຸດິບທີ່ເຮົາເອົາມານຳໃຊ້ໃນການປຸງແຕ່ງເຮັດຂະໜົມນີ້ ສ່ວນຫຼາຍແມ່ນນຳໃຊ້ຢູ່ພາຍໃນ ຊື້ພາຍໃນບໍ່ ຫຼືວ່ານຳເຂົ້າເລີຍ? ເວົ້າເລື່ອງວັດຖຸດິບຫຼັກໆເນາະ ແມ່ນເຮົານຳໃຊ້ເປັນຂອງທີ່ວ່າເປັນສິນຄ້ານຳເຂົ້າເຈົ້າ. ໂຕນີ້ມັນອາດຈະແລ້ວແຕ່ ບາງໂຕອາດຈະມີລາຄາຄ່ອນຂ້າງສູງ ກະເອົາມາປັບໃຊ້ໃຫ້ກັບເຂົ້າກັບຂະໜົມແຕ່ລະໂຕ ປະມານ. ເມື່ອເປັນສິນຄ້ານຳເຂົ້າແນ່ນອນ ຕົ້ນທຶນກໍຈະສູງແດ່ໜ້ອຍໜຶ່ງ. ແມ່ນ. ແລ້ວເອົາມາ ແມ່ນ ຍັງຜ່ານຂັ້ນຕອນຕ່າງໆ ແລ້ວເຮົາມາຂາຍໃນລາຄານີ້ກະໂອເຄຢູ່ບໍ່? ຄືວ່າລາຄາກໍທຸກຄົນຈັບຕ້ອງໄດ້ຢູ່ແລ້ວຈັ່ງຊີ້. ຫຼັກໆກໍຄືແມ່ນເຮົາຈະເນັ້ນຂາຍເອົາ ເວົ້າເລື່ອງປະລິມານ. ຖ້າເຮົາຂາຍຈຳນວນໜ້ອຍ ໂຕນີ້ແມ່ນອາດຈະເຮັດໃຫ້ເຮົາຕ້ອງໄດ້ຂາຍລາຄາສູງ, ແຕ່ເຮົາຄິດວ່າລູກຄ້າເຮົາ ຖານລູກຄ້າເຮົາ ເຮົາຢາກໃຫ້ລູກຄ້າເຂົ້າມາໂດຍບໍ່ຄິດເລື່ອງລາຄາ, ເຮົາອາດຈະປັບລາຄາຂະໜົມໃຫ້ຫຼຸດລົງ ແຕ່ເພີ່ມປະລິມານການຜະລິດໃຫ້ຫຼາຍຂຶ້ນ. ແຕ່ວ່າຂໍຊົມເຊີຍຢ່າງໜຶ່ງເດີ ຄື ເຈົ້າ ລົດຊາດຍັງແຊບຢູ່. ປະລິມານທຸກຢ່າງຂອງວັດຖຸດິບອັນຫຍັງຕ່າງໆຫັ້ນນະ ເຈົ້າ ຍັງຄົງຢູ່ ແຕ່ວ່າລາຄາຍັງຈັບຕ້ອງໄດ້. ບໍ່ວ່າຈະເປັນນັກສຶກສາ ບໍ່ວ່າຈະຄົນທົ່ວໄປ ສາມາດກິນໄດ້ແບບບໍ່ໄດ້ກັງວົນວ່າ ລາຄາມັນກໍບໍ່ໄດ້ເກີນ 30 40 ຂຶ້ນເມືອຈັ່ງຊີ້ນະ. ເຈົ້າ ຫຼັກໆເຮົາກໍຄືຟັງຫາງສຽງຈາກລູກຄ້າວ່າເພິ່ນພໍໃຈບໍ່ໃນລາຄາປະມານນີ້ ເຮົາກໍເອົາຕາມຄວາມເໝາະສົມ. ຄືວ່າຂະໜົມທຸກໂຕໃນຮ້ານ ເຮົາຢາກຂາຍໃຫ້ລູກຄ້າທຸກເພດທຸກໄວ ແລະ ທີ່ສຳຄັນວັດຖຸດິບທີ່ເຮົານຳໃຊ້ເປັນວັດຖຸດິບທີ່ມີຄຸນນະພາບດີເລີຍລະ ເປັນວັດຖຸດິບທີ່ນຳເຂົ້າຈາກຕ່າງປະເທດ. ເຈົ້າ ໂດຍ ລາຄາເລີ່ມຕົ້ນນີ້ ຈາກທີ່ເຫັນຢູ່ພາຍໃນຮ້ານເຮົານີ້ ເລີ່ມຕົ້ນແຕ່ 10 ພັນຂຶ້ນເມືອເນາະ. ແມ່ນໆ ລາຄາຂະໜົມທຸກໂຕແມ່ນເລີ່ມຕົ້ນລາຄາຫຼັກສິບກໍມີເຈົ້າ. ເຊັ່ນຄຸກກີ້ກໍລາຄາ 10 ພັນກີບ. ໂຕນີ້ແມ່ນເຮົານຳໃຊ້ເນີຍແທ້ໂຕນີ້ ແຕ່ວ່າເຮົາກໍຄືຂາຍໃນລາຄາທີ່ເໝາະສົມ. ໂດຍ ເຈົ້າ ແລ້ວຂະໜົມປະເພດໃດ ຫຼືວ່າໂຕໃດທີ່ວ່າໄດ້ເປັນທີ່ຍອມຮັບ ຫຼືວ່າເປັນທີ່ນິຍົມທີ່ສຸດສຳລັບລູກຄ້າທີ່ເຂົ້າມາຮ້ານເຮົາ ໂອ້ ຕ້ອງເອົາແລ້ວໂຕນີ້? ອໍ ຂະໜົມຫຼັກໆທີ່ວ່າລູກຄ້າຮູ້ຈັກຮ້ານເຮົາ ໂຕນີ້ແມ່ນອາດຈະເປັນຂະໜົມປັງໄສ້ຄຣີມນົມສົດ. ລະຈະມີໄສ້ຊັອກໂກແລັດ ມີສອງໄສ້ດ້ວຍກັນ. ແບບນີ້ນີ້ບໍ? ແມ່ນ ມີສອງໄສ້. ອໍ ເຈົ້າ ແບບນີ້ ໂຕນີ້ເປັນໄສ້ນົມສົດ ໂຕນີ້ເປັນໄສ້ຊັອກໂກແລັດເຈົ້າ. ແລະ ອີກໂຕໜຶ່ງແມ່ນຈະເປັນເຄ້ກໄຂ່ ໂຕນີ້ ລູກຄ້າສ່ວນຫຼາຍທີ່ເພິ່ນເອົາ ຈະເປັນໂຕນີ້ ໂຕນີ້ແມ່ນເພິ່ນມັກເອົາໄວ້ກິນກັບກາເຟຕອນເຊົ້າ ຫຼືວ່າໂຕນີ້ ນີ້ແມ່ນເດັກນ້ອຍ ຄືບາງຄົນເພິ່ນອາດຈະເອົາໄປປ້ອນລູກ. ແມ່ນ ແມ່ນ ແມ່ນ. ອີກຢ່າງທີ່ສຳຄັນກໍຄື ຂະໜົມທຸກໂຕຈະບໍ່ມີສານກັນບູດ ແລ້ວກໍລົດຊາດຈະອອກຫວານໜ້ອຍ. ອ່ອນນຸ້ມດີຂະໜາດໃດນີ້. ແມ່ນ. ເຊິ່ງຂະໜົມໂຕນີ້ ເຈົ້າ ຂ້າພະເຈົ້າບໍ່ເຄີຍຮູ້ມາກ່ອນວ່າເປັນຂອງຮ້ານບ້ານຂະໜົມ. ແມ່ນ ແຕ່ເຄີຍກິນຕະຫຼອດຢູ່ໄອເຕັກ. ເຈົ້າ ເວລາໄປທ່ຽວຢູ່ໄອເຕັກ ລາວຈະໄປຊື້ກິນ. ແມ່ນ ແຕ່ບໍ່ຮູ້ວ່າເປັນຂອງບ້ານຂະໜົມເຮົາ. ໂດຍ ແຕ່ວ່າແຊບ ຫຼັກໆ ກິນມາດົນແລ້ວ. ຄືສອງສາມໂຕນີ້ເປັນຂະໜົມເປີດໂຕຂອງເຮົາເລີຍ ທີ່ໃນການເລີ່ມແລກຄືລົ້ມລຸກຄຸກຄານມາເລີຍ. ກໍຄືໂຕນີ້ແມ່ນເປັນຫຼັກໆ ຂະໜົມຫຼັກຂອງຮ້ານ. ສ່ວນໂຕເດີ ເຈົ້າ ຂ້າພະເຈົ້າມັກລົດຊາດຂອງໂຕນີ້. ໂດຍ ເວລາກິນແລ້ວໄສ້ມັນຈະຮູ້ສຶກວ່າໄສ້ທະລັກເນາະ. ເຈົ້າ ແລ້ວກໍເປັນແບບຄຣີມແບບບໍ່ຫວານຫຼາຍເກີນໄປ ເຈົ້າ ເພາະວ່າຂ້າພະເຈົ້າເປັນຄົນທີ່ບໍ່ມັກຫວານປານໃດ. ຈາກທຳອິດທີ່ເຮົາແລກ ເຮັດທຳອິດນີ້ກໍຄືລົດຊາດອາດຈະຫວານຢູ່ໃດ໋ ແຕ່ວ່າເຮົາກໍມາຟັງລູກຄ້າຫຼາຍຄົນເລີຍ ເພິ່ນກໍວ່າ ເພິ່ນຈະມີບາງຄົນເນາະວ່າຫວານ ແລ້ວກໍຈະມີບາງກຸ່ມອີກວ່າລົດຊາດໂຕນີ້ແມ່ນຕ້ອງເພີ່ມອີກ ຫວານອີກບໍ່ ຫຼືລົດ ແຕ່ສະຫຼຸບແລ້ວຫຼັກໆກໍຄືເຮົາຈະຕ້ອງປັບລົງໃຫ້ລູກຄ້າທົ່ວໄປ ເຮົາຈະຟັງສຽງລູກຄ້າທົ່ວໄປເລີຍ ແມ່ນ ເປັນຫຼັກ. ໂດຍ ໂຕນີ້ຄືເປັນຂະໜົມເລີ່ມຕົ້ນຂອງຮ້ານເລີຍ. ແລ້ວຫຼັງຈາກນັ້ນທີ່ວ່າເຮົາມາເຮັດໜ້າຮ້ານ ເຮົາອາດຈະຕ້ອງມີຫຼາຍໆໂຕເພື່ອເພີ່ມເຂົ້າມາໃຫ້ລູກຄ້າມີຫຼາກຫຼາຍແບບໄດ້ເລືອກເຈົ້າ. ແລ້ວກຸ່ມລູກຄ້າທີ່ເຂົ້າມາຊື້ຂະໜົມເຮົານີ້ ສ່ວນຫຼາຍເປັນລູກຄ້າກຸ່ມໃດເຈົ້າ? ຂະໜົມເຮົາເກືອບຈະວ່າເປັນລູກຄ້າທຸກກຸ່ມເລີຍ ທຸກເພດທຸກໄວ ເລີ່ມຕັ້ງແຕ່ເດັກນ້ອຍ ບາງຄົນອາດຈະມາກັບພໍ່ກັບແມ່ ເດັກນ້ອຍເລີ່ມຕັ້ງແຕ່ 2 ປີ 3 ປີ ມັນມາເພິ່ນກໍອາດຈະຈັບກະຕ່າ ແລ້ວເພິ່ນກໍເລືອກເອົາເອງ. ເຮົາຢາກໃຫ້ທຸກຄົນໄດ້ກິນຂະໜົມທີ່ໃນລາຄາຍ່ອມເຍົາ ບວກກັບເສດຖະກິດ ຫຼືຈັ່ງໃດກໍໃຫ້ຂະໜົມທຸກໂຕເຂົ້າເຖິງລູກຄ້າງ່າຍ ແລະທີ່ສຳຄັນຫຼັກໆເຮົາກໍຄືຢ້ຳໄວ້ວ່າເຮົານຳໃຊ້ວັດຖຸດິບທີ່ມີຄຸນນະພາບດີ. ທີ່ສຳຄັນກໍຄືທຸກໂຕຈະບໍ່ມີສານກັນບູດໂຕນີ້. ຈຸດເດັ່ນຂອງບ້ານຂະໜົມເຮົາແມ່ນຫຍັງ? ຈຸດເດັ່ນໂຕນີ້ກໍຄືວ່າເຮົາຟັງຈາກສຽງລູກຄ້າ ໂຕນີ້ຕ້ອງຂອບໃຈເລີຍທີ່ວ່າມີລູກຄ້າເກົ່າຫຼາຍຄົນທີ່ເພິ່ນນຳມາຫາ ແລ້ວກໍມາຊອກຫາ ຈົນເປັນຮ້ານບ້ານຂະໜົມຈົນຮອດທຸກມື້ນີ້. ຖ້າບໍ່ມີລູກຄ້າທີ່ວ່າເຮົາລົງຕາມບູດ ຄືແຕ່ກ່ອນອາດຈະເປັນຮ້ານນ້ອຍໆທີ່ລົງຕາມບູດ ຖ້າມີບູດໂຕໃດທີ່ວ່າເພິ່ນເປີດຮັບຈອງ ອາດຈະເຫັນຮ້ານບ້ານຂະໜົມ ຈົນເຕີບໂຕມາຮອດທຸກມື້ນີ້ ກໍຍ້ອນທີ່ລູກຄ້າທຸກຄົນຊັບພອດ ແລ້ວກໍເປັນກຳລັງໃຈໃຫ້. ຂໍອະນຸຍາດຍ້ອນຄຳຖາມໄປ ເຈົ້າ ເປັນຫຍັງຈຶ່ງໃສ່ຊື່ວ່າບ້ານຂະໜົມ? ເຮົາຄິດວ່າເປັນຊື່ທີ່ຄົນແບບງ່າຍໆ ແລ້ວກໍຟັງສະບາຍໆ ເຈົ້າ. ບ້ານຂະໜົມກໍຄືຟັງເບິ່ງເຂົ້າມາອາດຈະອົບອຸ່ນ ເວລາເຂົ້າມາອາດຈະຟັງເບິ່ງຄຳວ່າເປັນບ້ານ ເວລາເຂົ້າມາເຮົາກໍມີອາຍອຸ່ນ ປະມານນີ້. ເຈົ້າ ໃນນາມທີ່ທ່ານເຮັດທຸລະກິດນີ້ມາໄດ້ 2-3 ປີ ທ່ານຄິດວ່າສິ່ງທ້າທາຍຂອງການເຮັດທຸລະກິດຂະໜົມເບເກີຣີນີ້ແມ່ນຫຍັງ? ສິ່ງທີ່ທ້າທາຍ ສິ່ງທີ່ທ້າທາຍກໍຄືແມ່ນ ຈຸດຫຼັກກໍຄືເຮົາຄິດວ່າສຳລັບໂຕເຮົາແມ່ນລູກຄ້າເລີຍ ເຮົາຕ້ອງວັດວ່າ ຖ້າຂະໜົມເຮົາບໍ່ດີ ຫຼືວ່າບໍ່ແຊບ ລູກຄ້າແນ່ນອນກໍຈະບໍ່ມີລູກຄ້າກັບມາຊື້ຊ້ຳ. ຫຼັກໆເຮົາກໍຄືວ່ານີ້ແຫຼະ ເຮົາຕ້ອງເບິ່ງລູກຄ້າເປັນຫຼັກ. ຂະໜົມທຸກໂຕ ຫຼືວ່າທຸກຢ່າງທີ່ຂາຍໜ້າຮ້ານ ເຮົາຕ້ອງເບິ່ງວ່າຫາງສຽງເປັນຈັ່ງໃດ ເພື່ອເອົາມາປັບປຸງ. ຄືຄອມເມັນທຸກຢ່າງຈາກລູກຄ້າແມ່ນເຮົາຈະຕ້ອງເອົາມາໃຊ້ປັບປຸງ. ເຮົາຕ້ອງມາໝູນໃສ່ວ່າເພິ່ນຕິຈັ່ງໃດ ເຮົາກໍຕ້ອງໄດ້ມາປັບປຸງໄດ້ ບໍ່ແມ່ນວ່າຄືຟັງໄປແລ້ວບໍ່ເອົາມາຄິດ. ປັດຈຸບັນນີ້ທຸລະກິດເບເກີຣີມັນມີຫຼາຍ. ເຈົ້າ ເຈົ້າ. ເຈົ້າ ແລ້ວຄິດວ່າເຮົາຈະເຮັດປັບໂຕແນວໃດ ເພື່ອວ່າຍາດສ່ວນແບ່ງຂອງຕະຫຼາດ ຫຼືວ່າເຮັດໃຫ້ລູກຄ້າ ຫຼືວ່າດຶງດູດລູກຄ້າເຂົ້າມາບ້ານຂະໜົມນີ້ຫຼາຍຂຶ້ນ? ເຮົາຄິດວ່າຮ້ານເບເກີຣີທຸກຮ້ານຢູ່ໃນບ້ານເຮົາກໍມີຫຼາຍຮ້ານເລີຍທີ່ເພິ່ນເຮັດແຊບໂຕນີ້. ອັນນີ້ແມ່ນອາດຈະມີລູກຄ້າຫຼາຍກຸ່ມ ແລ້ວແຕ່ຄວາມມັກຮັກ ວ່າເພິ່ນມັກລົດຊາດໂຕໃດຂອງຮ້ານໃດໂຕນີ້. ເຮົາກໍຍອມຮັບເລີຍວ່າທຸກຄົນຢູ່ໃນບ້ານເຮົາດຽວນີ້ ຊ່າງເບເກີຣີທີ່ເພິ່ນມີໜ້າຮ້ານ ແມ່ນໜ້າຕາແບບບໍ່ແພ້ບ້ານອື່ນ ຫຼືວ່າປະເທດອື່ນເລີຍ. ແມ່ນ ເຈົ້າ. ເຈົ້າ ແລ້ວເລີ່ມແລກທີ່ເຮົາເປີດຮ້ານນີ້ ມີຂະໜົມສາມປະເພດທີ່ເຮົາເວົ້າມາກ່ອນນີ້ໜ້ານີ້ເລີຍບໍ່? ແມ່ນໆ ຫຼັກໆກໍຄືເປີດໂຕຊື່ຮ້ານບ້ານຂະໜົມຂອງເຮົາທີ່ວ່າເຮັດໃຫ້ລູກຄ້າຮູ້ຈັກກໍມີສາມໂຕ ປັງນົມສົດ, ປັງໃສ່ຄຣີມນົມສົດ ແລ້ວກໍເປັນເຄ້ກໄຂ່. ເຈົ້າ. ເຈົ້າ ແລ້ວເຮົາພົບຄວາມຫຍຸ້ງຍາກແນວໃດ? ເພາະວ່າການເຮັດທຸລະກິດໃດໜຶ່ງ ໃນການເລີ່ມຕົ້ນໃໝ່ທີ່ຈະເຮັດໃຫ້ຄົນຮູ້ຈັກຫຼາຍຂຶ້ນ ແລະ ເປັນທີ່ຍອມຮັບຂອງລູກຄ້ານີ້ມັນຍາກໃດ ແລະ ທາງຮ້ານເຮົາມີກົນລະຍຸດແນວໃດ? ສຳລັບໂຕເຮົາເອງຄິດວ່າມັນກໍມີທັງຍາກທັງງ່າຍ ມັນກໍເປັນສິ່ງທີ່ທ້າທາຍໂຕນີ້. ຖ້າຄືເຮົາບໍ່ໄດ້ຂາຍ ເຮົາກໍຢືນຢັນເລີຍວ່າ ຖ້າໂຕໃດທີ່ວ່າຂະໜົມເຮົາບໍ່ໄດ້ຂາຍດີ ເຮົາອາດຈະຍອມຖິ້ມເພື່ອລອງຈັກ 4-5 ບາດ ຄືລອງ 4-5 ຄັ້ງ ຄືຖ້າໂຕນີ້ມັນໄດ້ ມັນຂາຍບໍ່ໄດ້ແລ້ວ ເຮົາອາດຈະ ຄັນຊິວ່າກໍຄືຕ້ອງໄດ້ໝົດໃຊ້ຕົ້ນທຶນຄືກັນ ແຕ່ຕ້ອງໄດ້ຍອມຮັບ. ແລ້ວເຮົາມີກົນລະຍຸດແນວໃດເພື່ອເຮັດໃຫ້ລູກຄ້າເປັນຮູ້ຈັກບ້ານຂະໜົມເຮົາຫຼາຍຂຶ້ນ ມາຮອດຄືກັບປັດຈຸບັນນີ້ເລີຍ? ຄືກັບປັດຈຸບັນກໍຄືຫຼັກໆກໍແມ່ນເຮົາຕ້ອງເຮັດສະໝ່ຳສະເໝີ ແລ້ວກະຂະໜົມເປັນລົດຊາດຈັ່ງໃດ ຟັງຫາງສຽງຈາກລູກຄ້າ ເພິ່ນມັກແບບໃດ ເພື່ອເອົາມາປັບໃຊ້ ແລ້ວກະພັດທະນາສູດຂະໜົມໃຫ້ດີຂຶ້ນ. ເພາະວ່າຄຳວ່າເປັນບ້ານເຂົ້າໜົມ ເວລາເຂົ້າມາ ເຮົາອາດຈະໃຫ້ມີເຂົ້າໜົມຫຼາກຫຼາຍແບບ ປັບກັບຍຸກສະໄໝ ແລ້ວວ່າຄືໃນໂຊຊຽວເນາະ ດຽວນີ້ເພິ່ນອາດຈະເບິ່ງໂຊຊຽວເປັນຫຼັກ. ຖ້າມີເຂົ້າໜົມໂຕໃດໃໝ່ໆ ເຮົາອາດຈະລອງເຮັດ ຄິດຄົ້ນສູດ ແລ້ວກໍເອົາມາປັບວາງຂາຍໜ້າຮ້ານເບິ່ງ ປະມານນີ້. ມາຮອດປັດຈຸບັນນີ້ ຜ່ານການເປີດຮ້ານມາ 2-3 ປີນີ້ ປັດຈຸບັນນີ້ຂະໜົມຢູ່ຮ້ານເຮົາມີຈັກຊະນິດລະ? ເລີ່ມຕົ້ນທີ່ຈາກສາມຊະນິດ. ມາຮອດປັດຈຸບັນ ເຂົ້າໜົມຂອງພວກເຮົາມີຫຼາຍກວ່າ 40 ແບບ. ວ້າວ! ແມ່ນ ອາດຈະຜັນຈາກແຕ່ລະຢ່າງ ຄືຫຼັກໆ ຄືວ່າເຂົ້າໜົມປັງໄສ້ຄຣີມນົມສົດນີ້ ໂຕນີ້ແມ່ນມື້ລະປະມານ 200 ກ້ອນ, ປັງຊັອກໂກແລັດກໍ 200 ປາຍກ້ອນ ປະມານນີ້. ໂດຍລວມໆ ເຂົ້າໜົມທີ່ຂາຍໜ້າຮ້ານອາດຈະໝົດປະມານຢູ່ທີ່ມື້ລະ 1,000 ຫາ 2,000 ກວ່າກ້ອນກວ່າ. ຄືແນ່ນອນວ່າເປັນສິ່ງທ້າທາຍບໍ່? ເພາະວ່າຂະໜົມເຮົາບໍ່ໃສ່ສານກັນບູດ. ທ້າທາຍ ທ້າທາຍແນ່ນອນ ເພາະວ່າຂະໜົມຂອງພວກເຮົາຄືວ່າແຫຼະ ເຮົາເນັ້ນຂາຍໃນລາຄາທີ່ເໝາະສົມ. ຖ້າເຮົາເອົາຈຳນວນຊິ້ນທີ່ໜ້ອຍ ໂຕນີ້ ທາເກັດຂອງເຮົາກໍຄືວ່າເນັ້ນລູກຄ້າທີ່ຕັ້ງແຕ່ທຸກເພດທຸກໄວ ຕັ້ງແຕ່ນ້ອຍໄປຈົນຮອດໃຫຍ່ເລີຍ ຜູ້ໃຫຍ່ ຫຼືວ່າຜູ້ໄວສູງອາຍຸປະມານນີ້. ແລ້ວຄືການກະປະລິມານ ຄືເປັນມື້ລະ 1,000 ປາຍ ເກືອບ 2,000 ຈັ່ງຊີ້ນະ ແລ້ວຂະໜົມເຮົາເກັບບໍ່ໄດ້ດົນເດ ເຮັດຈັ່ງໃດ? ເພາະວ່າເຮົາບໍ່ໄດ້ໃສ່ສານກັນບູດ ໂຕນີ້ມີຄວາມສ່ຽງບໍ່? ໂຕນີ້ຖ້າຖາມວ່າສ່ຽງບໍ່ ມັນກໍມີຄວາມສ່ຽງ ແຕ່ວ່າເຮົາກໍເບິ່ງລູກຄ້າມາຮອດປັດຈຸບັນນີ້ ເຮົາພໍເບິ່ງໄດ້ ພໍຈັບຈຸດລູກຄ້າຢູ່ວ່າ ຂະໜົມໂຕໃດທີ່ວ່າເຮົາຄວນຈະເຮັດຫຼາຍ ແລ້ວກໍໂຕໃດທີ່ວ່າເປັນໂຕທີ່ບໍ່ໄດ້ຂາຍດີ ເຮົາອາດຈະລົດປະລິມານລົງ ເຈົ້າ. ໂຕທີ່ຂາຍດີປັດຈຸບັນນີ້ຍັງແມ່ນໂຕ ຍັງຄົງເປັນໂຕເກົ່າທີ່ວ່າເລີ່ມຫຼັກໆ ປັງໄສ້ຄຣີມນົມສົດ ໄສ້ຊັອກໂກແລັດ ແລ້ວກະເປັນເຄ້ກໄຂ່. ເຈົ້າ. ເຈົ້າ ທ່ານຜູ້ຊົມ, ນັ້ນກໍຄືປະຫວັດຄວາມເປັນມາຂອງຮ້ານບ້ານຂະໜົມ ທີ່ເພິ່ນມາໃຫ້ຄວາມຮູ້ກ່ຽວກັບວ່າ ປັດຈຸບັນນີ້ເພິ່ນມີການເຕີບໃຫຍ່ຂະຫຍາຍໂຕຄືແນວໃດ ແລະ ເພື່ອຮອງຮັບໃນການຂະຫຍາຍໂຕຂອງຮ້ານໃນຕໍ່ໜ້າ ເພິ່ນຈະມີແຜນຈັດຕັ້ງປະຕິບັດຄືແນວໃດ. ດຽວພວກເຮົາມາພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງລາຍການ. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາ ເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ພວກເຮົາຍັງຢູ່ກັບທ່ານປາດຖະໜາ ຫຼື ເອື້ອຍແຫຼ້ ເຈົ້າຂອງຮ້ານບ້ານຂະໜົມເຈົ້າ. ກໍຂໍອະນຸຍາດຖາມເອື້ອຍວ່າ ປັດຈຸບັນນີ້ຊ່ອງທາງການຈຳໜ່າຍຂອງພວກເຮົາມີຊ່ອງທາງໃດແດ່ເຈົ້າ? ອາດຈະຜ່ານທາງໂຊຊຽວ ເຊັ່ນ ເຟສບຸກ ແລ້ວກະຈະມີລູກຄ້າທີ່ວ່າເພິ່ນຊື້ໄປກິນ ແລ້ວເພິ່ນອາດຈະບອກຕໍ່ໆກັນໄປໂຕນີ້ເຈົ້າ. ຜ່ານແຕ່ເຟສບຸກຢ່າງດຽວເນາະ? ເຟສບຸກ ຈະມີຫຼິ້ນຕິກຕັອກ ອໍ ໜ້ອຍໜຶ່ງ ໂດຍດຽວນີ້ກໍຄືຕ້ອງອີງໂຊຊຽວເປັນຫຼັກ ແລ້ວກໍຟັງຈາກຫາງສຽງລູກຄ້າທີ່ວ່າເພິ່ນອາດຈະມີການຊື້ໄປ ແລ້ວເພິ່ນກໍຈະບອກຕໍ່ໆກັນ ແລ້ວກໍຈະມີລູກຄ້າຫຼາຍຄົນເລີຍທີ່ເພິ່ນຕາມຫາ ທັກຫາເຈົ້າ. ເຟສບຸກນີ້ເຮົາຈະໃສ່ຊື່ວ່າບ້ານຂະໜົມເລີຍບໍ່? ແມ່ນ, ຝາກຊ່ອງທາງກໍຄືເປັນເຟສບຸກຊື່ຮ້ານບ້ານຂະໜົມ, ໂຕນີ້ເປັນເພຈຂອງຮ້ານບ້ານຂະໜົມເຮົາ. ແລ້ວຕະຫຼາດຈຳໜ່າຍເດ ປັດຈຸບັນນີ້ເຮົາມີແຕ່ໜ້າຮ້ານເຮົານີ້ບໍ່ ຫຼືວ່າເຮົາມີສົ່ງໄປຝາກຂາຍຕາມຮ້ານຕ່າງໆ ຫຼືລົງບູດອີ່ຫຍັງຕ່າງໆ ຫຼືວ່າມີຮ້ານໃດທີ່ວ່າຮັບເປັນຕົວແທນຈຳໜ່າຍເຮົາບໍ່? ຕອນນີ້ແມ່ນເຮົາມີວາງຂາຍຢູ່ໜ້າຮ້ານ ແລ້ວຈະມີລູກຄ້າຫຼາຍຄົນທີ່ເພິ່ນອາດຈະຊື້ໄປຕ່າງແຂວງ ແລ້ວກະຊື້ໄປຂາຍຕໍ່ ແຕ່ປັດຈຸບັນນີ້ແມ່ນເຮົາມີຂາຍຢູ່ໜ້າຮ້ານຢ່າງດຽວ. ຄິດວ່າທິດທາງແຜນການໃນຕໍ່ໜ້າ ເຮົາຈະມີການຂະຫຍາຍຮ້ານຄືແນວໃດ? ເພາະວ່າເຫັນວ່າປັດຈຸບັນນີ້ກໍຄືລູກຄ້ານີ້ແໜ້ນອິດເລີຍ. ໃນຊ່ວງໂຕນີ້ແມ່ນເຮົາຕ້ອງຂໍເວລາເບິ່ງລູກຄ້າໃຫ້ໝັ້ນຄົງ ກັບຫຼັກໆກໍຄືວ່າເຮົາຈະຕ້ອງເບິ່ງທີມງານຂອງພວກເຮົາ ເພື່ອຊັບພອດຂະໜົມ ໄປຈຸດອື່ນ. ໂຕນີ້ແມ່ນຫຼັກໆ ກໍຄືເຮົາຕ້ອງເຮັດຢູ່ໃນຮ້ານນີ້ໃຫ້ເປັນຫຼັກກ່ອນ. ໂດຍ. ເຈົ້າ, ເຫັນວ່າຜ່ານມາໃນ 3 ປີຜ່ານມາ ໃນຊ່ວງທີ່ໄລຍະເຮົາເປີດຮ້ານບ້ານຂະໜົມນີ້ ກໍເປັນຊ່ວງທີ່ເຮົາຟື້ນຟູຈາກການລະບາດຂອງພະຍາດໂຄວິດ-19 ມາກ່ອນແລ້ວ. ດັ່ງນັ້ນ ຂໍ້ຫຍຸ້ງຍາກໃນການດຳເນີນທຸລະກິດຂອງເອື້ອຍທີ່ພົບມາແມ່ນຫຍັງ? ຂໍ້ຫຍຸ້ງຍາກໃນການດຳເນີນທຸລະກິດ ໂຕນີ້ເຮົາຄິດວ່າອາດຈະ ເລີ່ມແລກອາດຈະມີແຕ່ໂຕເຮົາເຮັດ ແລ້ວກະພະນັກງານ ນ້ອງໆພະນັກງານທີ່ເພິ່ນເຂົ້າມາຊ່ວຍຄົນໜຶ່ງສອງຄົນ ເຮົາກໍຕ້ອງໄດ້ຝຶກເບິ່ງວ່າຄວາມອົດທົນໃນການລົງບູດ ອາດຈະມີການຂົນຍ້າຍເຄື່ອງ ຖ້າໃນມື້ໃດທີ່ວ່າເຈີຝົນຕົກ ອາດຈະຕ້ອງໄດ້ຂົນເຄື່ອງກັບ ຫຼືບາງຢ່າງທີ່ວ່າມັນບູດມັນເນົ່າ ຈະຕ້ອງໄດ້ຖິ້ມ. ເຮົາກໍມີທັງທໍ້ ເສຍໃຈ ແລ້ວກະ ແຕ່ວ່າເຖິງຈັ່ງໃດກໍຢ່າ ຖ້າເຫັນລູກຄ້າທີ່ວ່າເພິ່ນມາຊື້ຂະໜົມເຮົາ ຫຼືວ່າຂະໜົມທີ່ວ່າມື້ນັ້ນໝົດ ໂຕນີ້ມັນກະເປັນອີກແຮງໃຈໜຶ່ງທີ່ເຮັດໃຫ້ເຮົາຮຶດສູ້. ເລີ່ມຕົ້ນທີ່ເຮົາເປີດຮ້ານໃໝ່ຫັ້ນແມ່ນພະນັກງານມີໜ້ອຍຫຼາຍປານໃດ? ເລີ່ມຕົ້ນຫຼັກໆກໍຄືວ່າ ຕອນເປີດຮ້ານແມ່ນເຮົາຜູ້ດຽວ ທັງເປັນຜູ້ເຮັດ ແລ້ວກະຂາຍພ້ອມ. ແມ່ນ. ເປັນການຕະຫຼາດໃນໂຕອີກ. ແມ່ນ. ເກັ່ງ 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 ຂໍຊົມເຊີຍ. ປັດຈຸບັນນີ້ເດ ພະນັກງານຢູ່ຮ້ານເຮົາມີໜ້ອຍຫຼາຍປານໃດ? ພະນັກງານຂອງພວກເຮົາລວມທັງໜ້າຮ້ານ ແລ້ວກະຢູ່ຫຼັງບ້ານ ຕອນນີ້ລວມໆຢູ່ປະມານ 15 ຄົນ. ຖືວ່າໃຫຍ່ພໍສົມຄວນເດ້ນີ້. ເຈົ້າ, ມັນກະຄ່ອຍໆຂະຫຍາຍເຕີບໂຕໄປພ້ອມໆກັນ. ໂຕນີ້ກະມີນ້ອງໆຫຼາຍຄົນເພິ່ນເຂົ້າມາຊ່ອຍ ແລ້ວກະຕ້ອງໃຊ້ຄວາມອົດທົນ ເພາະວ່າມັນເປັນງານແຮນເມດເນາະ ໂຕນີ້. ເຈົ້າ. ເຈົ້າ, ໃນປັດຈຸບັນນີ້ຄືດັ່ງທີ່ເຮົາຮູ້ນຳກັນແລ້ວວ່າ ເສດຖະກິດຢູ່ບ້ານເຮົາບໍ່ຄ່ອຍດີ. ເຈົ້າ. ອັດຕາເງິນເຟີ້ຂຶ້ນໆລົງໆ ໂຕນີ້ສົ່ງຜົນກະທົບແນວໃດຕໍ່ຮ້ານເຮົາບໍ່? ເນື່ອງຈາກວ່າຮ້ານເຮົາເປັນຮ້ານທີ່ວ່ານຳໃຊ້ວັດຖຸດິບຈາກການນຳເຂົ້າທັງໝົດເລີຍ. ຫຼັກໆກໍຄືເຮົາຕ້ອງຄິດວ່າເຮົາເນັ້ນປະລິມານເປັນຫຼັກ ແລະ ທີ່ສຳຄັນ ຖ້າໂຕໃດທີ່ວ່າມັນມີການເພີ່ມລາຄາຂຶ້ນສູງ ກໍຄືເຮົາ ສຳຄັນຫຼັກໆກໍຄືເຮົາຈະບໍ່ຕັດວັດຖຸດິບສ່ວນໃດສ່ວນໜຶ່ງອອກ ລົດປະລິມານ. ຖ້າເຮົາໄປຕັດໂຕໃດໜຶ່ງອອກ ອາດຈະເຮັດໃຫ້ລົດຊາດຂອງຂະໜົມມີການປ່ຽນແປງ. ກໍຄືວ່າເຮົາຢູ່ໄດ້ກໍຍ້ອນວ່າກຳລັງການຜະລິດ ເພື່ອໃຫ້ປະລິມານຂະໜົມຂາຍໃນລາຄາທີ່ເໝາະສົມຍ່ອມເຍົາເຈົ້າ. ແຕ່ວ່າປັດຈຸບັນນີ້ເຮົາຍັງບໍ່ມີເດລິເວີຣີສົ່ງແບບລູກຄ້າມາໂທມາສັ່ງແບບໄປຈັດງານ ຫຼືວ່າສັ່ງໄປຈັດປາຕີ້ນ້ອຍໆຫຍັງ ເຮົາສົ່ງຮອດເຖິງສະຖານທີ່ມີບໍ່? ອໍ ໂຕນີ້ແມ່ນເພິ່ນອາດຈະເອີ້ນວ່າແມ່ນໄລເດີ ຜູ້ຈັດສົ່ງຂະໜົມ ມີເຈົ້າ. ເວລາທີ່ວ່າລູກຄ້າເພິ່ນສົ່ງຖາມວ່າຂະໜົມຈັດສົ່ງບໍ່ ເຮົາອາດຈະຊອກໄລເດີທາງນອກທີ່ວ່າເອີ້ນໃຫ້ກັບລູກຄ້າເພື່ອຈັດສົ່ງຂະໜົມເຈົ້າ. ເຈົ້າ, ປັດຈຸບັນນີ້ດັ່ງທີ່ເຮົາຮູ້ນຳກັນແລ້ວວ່າ ເສດຖະກິດບ້ານເຮົາບໍ່ຄ່ອຍດີເນາະ, ອັດຕາເງິນເຟີ້ ບວກໃສ່ກັບການຊອກຫາວຽກເຮັດງານທຳຕ່າງໆ ມັນກໍຫຍຸ້ງຍາກແດ່. ດັ່ງນັ້ນເຮັດໃຫ້ແຮງງານຫຼາຍໆຄົນອອກໄປເຄື່ອນໄຫວເຮັດວຽກຢູ່ຕ່າງປະເທດ. ດັ່ງນັ້ນ ຕໍ່ກັບບັນຫາດັ່ງກ່າວ ໄດ້ສົ່ງຜົນກະທົບດ້ານແຮງງານກັບຮ້ານເຮົາບໍ່? ໂຕນີ້ເຮົາຄິດວ່າເຮົາຕ້ອງເຮັດ ເຮົາຕ້ອງຄຳນຶງເຖິງວ່າບາງຄົນ ສ່ວນຫຼາຍເລີຍທີ່ວ່າເພິ່ນມາຈາກຕ່າງເມືອງຕ່າງແຂວງ ເພິ່ນອາດຈະມີຄ່າໃຊ້ຈ່າຍ ຫຼືວ່າຄ່າລ້ຽງດູ, ບາງຄົນກໍອາດຈະມີພໍ່ແມ່ ຫຼືວ່າອ້າຍເອື້ອຍນ້ອງຕ້ອງໄດ້ສົ່ງ ຕ້ອງໄດ້ເບິ່ງ. ໂຕນີ້ເຮົາກໍຕ້ອງເບິ່ງວ່າຕາມຄວາມເໝາະສົມ ເພື່ອໃຫ້ເສດຖະກິດ ຫຼືວ່ານ້ອງໆທີ່ຢູ່ນຳເຮົາທຸກຄົນກໍຄືຢູ່ໄດ້ ອີງຕາມ ຢູ່ໄດ້ ເຈົ້າ ເມື່ອພະນັກງານຢູ່ໄດ້ ເຮົາກໍຢູ່ໄດ້ຄືກັນ. ແມ່ນ, ຫຼັກໆກໍຄືວ່ານ້ອງໆຕ້ອງຢູ່ໄດ້ ແລ້ວກໍເຮົາເອງກໍຕ້ອງຢູ່ໄດ້. ຕ່າງຝ່າຍຕ່າງຊ່ວຍກັນ. ແມ່ນໆ ເຈົ້າ. ເຈົ້າ ແລະ ໃນນາມທີ່ທ່ານເປັນເຈົ້າຂອງທຸລະກິດ ທ່ານມີກົດ ຫຼືວ່າມີເຕັກນິກແນວໃດໃນການດຶງດູດພະນັກງານໃຫ້ເຮັດວຽກນຳເຮົາດ້ວຍຄວາມຊື່ສັດ ແລ້ວກໍມີຄວາມອົດທົນ ແລ້ວກໍຢູ່ນຳເຮົາໄປໄດ້ດົນ? ໂຕນີ້ແມ່ນຫຼັກໆ ແມ່ນເຮົາຈະຢູ່ກັນໂດຍ ຄືເຮົາຕ້ອງຄິດຄຳນຶງເຖິງວ່າແຕ່ລະຄົນອາດຈະມາແຕ່ຕ່າງເມືອງຕ່າງແຂວງ ໂຕນີ້ບໍ່ແມ່ນອາດຈະ ຄືນ້ອງໆທຸກຄົນແມ່ນມາຈາກຕ່າງເມືອງຕ່າງແຂວງເລີຍ. ເຮົາຈະຢູ່ກັນແບບຄອບຄົວທີ່ອົບອຸ່ນ. ເພາະວ່າຖ້າບໍ່ມີນ້ອງໆ ໂຕນີ້ແມ່ນເຮົາກໍບໍ່ມາເຖິງຈຸດນີ້ໄດ້. ບາງຄົນອາດຈະມີລາຍຈ່າຍພາລະທີ່ວ່າຕ້ອງໄດ້ສົ່ງພໍ່ແມ່, ເຮົາກໍຕ້ອງຄຳນຶງເຖິງວ່ານ້ອງໆຢູ່ໄດ້ ເຮົາກໍຕ້ອງຢູ່ໄດ້ ໂຕນີ້ເປັນປັດໄຈຫຼັກຂອງເຮົາ ຄືທຸກຄົນ ເຮົາຄິດວ່ານ້ອງໆທຸກຄົນກໍຄືເພິ່ນກໍເອົາໃຈໃສ່ ແລ້ວກໍມີຄວາມຕັ້ງໃຈ. ເຈົ້າ ແລະ ຂະໜົມຂອງພວກເຮົານີ້ເປັນຂະໜົມທີ່ບໍ່ໄດ້ໃຊ້ສານກັນບູດ. ຖ້າສົມມຸດວ່າລູກຄ້າສົນໃຈເອົາໄປເປັນຕົວແທນຈຳໜ່າຍນີ້ ຈ ຈະບໍ່ມີຄວາມສ່ຽງບໍ່ ຫຼືວ່າຈັ່ງໃດບໍ່ ຫຼືເຮົາມີເຕັກນິກ ວິທີການແນວໃດບໍ່? ຖ້າສົມມຸດວ່າ ໂອເຄ ຄືສົມມຸດວ່າຂ້າພະເຈົ້າຢູ່ຫຼວງພະບາງ ຫຼືປາກເຊ ຢາກເອົາໄປເປັນຕົວແທນຈຳໜ່າຍຈັ່ງຊີ້ ຂະໜົມເຮົາເກັບໄດ້ຈັກມື້ ແລະ ສາມາດເອົາແພັກເອົາໄປສົ່ງຈັ່ງໃດ? ໂຕນີ້ຖ້າສົມມຸດວ່າລູກຄ້າເພິ່ນຊື້ຫຼາຍ ເຮົາອາດຈະຖາມເພິ່ນ ກໍຄືຂະໜົມອາດຈະຢູ່ໄດ້ບໍ່ເກີນ 2 ມື້ ຫຼັງຈາກທີ່ວ່າຮັບຈາກໜ້າຮ້ານຂອງພວກເຮົາໄປ. ໂຕນີ້ເປັນຂໍ້ຫຍຸ້ງຍາກເລີຍ ເພາະວ່າຂະໜົມທຸກໂຕມັນບໍ່ມີສານກັນບູດ ອາດຈະເກັບຮັກສາໄດ້ຍາກເຈົ້າ. ໂຕນີ້ສະແດງວ່າແຜນທີ່ຈະແບບເຮັດເປີດຮັບຕົວແທນຈຳໜ່າຍຫຍັງນີ້ ກໍຍັງບໍ່ທັນໄດ້ເປີດເທື່ອແມ່ນບໍ່ນີ້? ຄັນວ່າໃນຕອນໜ້ານີ້ ຄັນວ່າເປັນຈັ່ງຊີ້. ໂອ້ ໂຕນີ້ເຮົາຄິດວ່າຢາກຈະຂາຍໃນໜ້າຮ້ານຂອງເຮົາເອງ ແລ້ວລູກຄ້າທີ່ມາຊື້ ເຮົາຈະອະທິບາຍໃຫ້ເພິ່ນເຂົ້າໃຈວ່າ ຂະໜົມທຸກໂຕບໍ່ມີສານກັນບູດ ອາດຈະຮັກສາຍາກ. ຄືບາງຄົນເວລາເພິ່ນກັບໄປຕ່າງແຂວງທີ່ເພິ່ນມີອໍເດີ ອາດຈະໄດ້ອໍເດີເອົາວ່າ ຂະໜົມໂຕນີ້ຢູ່ໄດ້ບໍ່ດົນ ເພາະວ່າທຸກໂຕມັນບໍ່ມີສານກັນບູດ ຄືເຮົາວ່າມັນອາດຈະຮັກສາໄດ້ຍາກແດ່. ແລ້ວຜ່ານມາມີລູກຄ້າອັນສົນໃຈແບບສັ່ງແລ້ວໃຫ້ຝາກໄປຕ່າງແຂວງບໍ່? ແລ້ວເຮົາມີວິທີຈັດສົ່ງຄືແນວໃດ? ໂຕນີ້ແມ່ນສ່ວນຫຼາຍລູກຄ້າ ແມ່ນເຮົາຈະໃຫ້ລູກຄ້າທີ່ມີຄົນຂອງເພິ່ນເອງເຂົ້າມາຈັດຊື້. ໂຕນີ້ແມ່ນທີມງານຂອງພວກເຮົາອາດຈະບໍ່ສະດວກ ຫຼືວ່າບໍ່ທ່ວງບໍ່ທັນທີ່ຈະຈັດສົ່ງໃຫ້ເພິ່ນເນາະ. ໃນນາມທີ່ທ່ານລິເລີ່ມເຮັດທຸລະກິດມາດ້ວຍຕົວເອງ ເຈົ້າ ເລີ່ມຕົ້ນຈາກໜຶ່ງເລີຍ ບໍ່ວ່າສູນຊະເນາະ ເລີ່ມຕົ້ນຈາກໜຶ່ງມາເລີຍ. ຖ້າສົມມຸດວ່າມີນັກຮຽນນັກສຶກສາ ຫຼືວ່າຄົນລຸ້ນໃໝ່ ຫຼືວ່າແມ່ນໃຜມີຄວາມຄິດລິເລີ່ມຢາກເຮັດຂະໜົມ ຫຼືເຮັດທຸລະກິດໃດໜຶ່ງ ທ່ານມີວິທີ ຫຼືວ່າມີແນວທາງແນະນຳໃຫ້ຂະເຈົ້າຄືແນວໃດ? ບໍ່ວ່າຈະເປັນຄວາມຊຳນິຊຳນານ ຂໍ້ມູນຕ່າງໆ ກ່ອນທີ່ຈະລິເລີ່ມເຮັດທຸລະກິດໃດໜຶ່ງ ເຮົາຕ້ອງມີຫຍັງແດ່? ເຮົາຄິດວ່າທຸກຄົນອາດຈະມີຄວາມໃຝ່ຝັນທີ່ວ່າຢາກມີທຸລະກິດໃດໜຶ່ງເປັນຂອງຕົວເອງ. ຕ້ອງເລີ່ມຈາກການຕັ້ງໃຈໃສ່ໃຈ. ຄິດວ່າເຮັດສະໝ່ຳສະເໝີ ທຸກຢ່າງອາດຈະເປັນຜົນຕອບຮັບທີ່ດີ. ອາດຈະມີຄວາມພະຍາຍາມແດ່ ທໍ້ແດ່ ທໍ້ແດ່ເປັນບາງມື້ ກໍຄືວ່າຖ້າເຮົາມີຄວາມຕັ້ງໃຈ ຄິດວ່າມື້ໜຶ່ງອາດຈະປະສົບຜົນສຳເລັດ ເພາະວ່າຄວາມສຳເລັດມັນອາດຈະບໍ່ໄດ້ມາງ່າຍ ແຕ່ວ່າມັນກໍບໍ່ໄດ້ຍາກເກີນຄວາມສາມາດ. ໂດຍ ຄິດວ່າທຸກຄົນມີຄວາມໃຝ່ຝັນ ສາມາດເຮັດມັນປະສົບຜົນສຳເລັດໄດ້ແນ່ນອນ. ແຕ່ແນ່ນອນວ່າການທີ່ຈະເຮັດທຸລະກິດໃດໜຶ່ງໄດ້ ຂໍ້ມູນຕ້ອງແໜ້ນບໍ່? ຄວາມຮູ້ຄວາມສາມາດດ້ານນັ້ນໆ ຕ້ອງມີຢູ່ແລ້ວບໍ່ ຫຼືວ່າຈັ່ງໃດ? ຫຼືວ່າມັນຂຶ້ນກັບກາລະໂອກາດ ຫຼືວ່າທ່າແຮງຂອງທຸລະກິດນັ້ນໆ? ຫຼັກໆກໍຄືຖ້າເຮົາຈະເຮັດສິ່ງໃດສິ່ງໜຶ່ງ ແນ່ນອນມັນຈະບໍ່ມີປະສົບການ. ຖ້າເຮົາໄດ້ເຮັດມື້ນີ້ ແນ່ນອນມື້ທີສອງມັນຈະຕ້ອງເປັນມື້ທີ່ດີຂຶ້ນ ແລ້ວກະຊິນລຶ້ງເຄີຍກັບສິ່ງທີ່ເຮົາເຮັດທຸກໆມື້ແນ່ນອນ. ມັນຈະເປັນໄປບໍ່ໄດ້ທີ່ວ່າຖ້າເຮົາຕັ້ງໃຈແລ້ວ ມັນຈະບໍ່ປະສົບຜົນສຳເລັດ. ເຖິງມື້ນີ້ ຈັ່ງໃດກໍບໍ່ຕ້ອງທໍ້. ເຖິງມື້ນີ້ຈະ ທຸກຄົນມີຄວາມສາມາດໃນຕົວຢູ່ແລ້ວ ຕ້ອງຄົ້ນອອກມາໃຫ້ໄດ້ວ່າເຮົາຖະໜັດຈັ່ງໃດ. ໂດຍ ໂຕນີ້ ເຖິງວ່າມື້ນີ້ຈະຜິດພາດແດ່ ມື້ອື່ນເຮົາກໍປັບປຸງ ເອົາຄວາມຜິດພາດນີ້ໄປປັບປຸງໃຫ້ມັນດີຂຶ້ນ ນັບມື້ນັບດີຂຶ້ນ. ແມ່ນແລ້ວ ເຖິງວ່າເມື່ອຍກໍແຄ່ເຮົາໄປນອນພັກ ຕື່ນຂຶ້ນມາເຮົາກໍຮຶດສູ້ໃໝ່ ມີແຮງສູ້ໃໝ່. ຈັ່ງໃດກໍຄືທຸກຄົນກໍຕ້ອງສູ້ໆ. ນະໂອກາດນີ້ທ່ານມີຫຍັງຢາກຈະຝາກເຖິງບັນດາລູກຄ້າທັງເກົ່າ ແລະ ໃໝ່ ກ່ຽວກັບບ້ານຂະໜົມເຮົາ? ເຈົ້າ ທ້າຍນີ້ຂໍຝາກຮ້ານບ້ານຂະໜົມໄວ້ກັບລູກຄ້າທຸກຄົນ ບໍ່ວ່າຈະເປັນລູກຄ້າເກົ່າ ຫຼື ລູກຄ້າໃໝ່. ໂຕນີ້ສະຖານທີ່ແມ່ນຕັ້ງຢູ່ໃກ້ກັນກັບວົງວຽນອ່າງນ້ຳ ຫຼືວ່າໃກ້ກັນກັບໂຮງຮຽນລັດຕະນະ ຫຼືວ່າລູກຄ້າທ່ານໃດທີ່ວ່າສົນໃຈ ຢາກທັກເຂົ້າມາສອບຖາມໄດ້ທີ່ເບີໂທ ຫຼືວ່າ WhatsApp ທີ່ເບີ 2908335. ເຈົ້າ ຖ້າລູກຄ້າທ່ານໃດສົນໃຈຢາກສັ່ງຂະໜົມໄປຈັດງານນັ້ນງານນີ້ ສາມາດຕິດຕໍ່ເຮົາໄດ້ບໍ່ທ່ານ ຫຼືວ່າເຮົາສາມາດຮັບບໍ່? ອໍ ໂຕນີ້ທັກເຂົ້າມາຫາພວກເຮົາເພື່ອສອບຖາມໄດ້ເລີຍທີ່ເບີໂທ 2908335 ເຈົ້າ. ເຈົ້າ ທ່ານຜູ້ຊົມ ນັ້ນກໍຄືທິດທາງແຜນການໃນຕໍ່ໜ້າຂອງບ້ານຂະໜົມເຈົ້າ. ເຈົ້າ ກໍຂໍຂອບໃຈທ່ານນາງ ປາດຖະໜາ ພຸດທະວົງ ຫຼື ເອື້ອຍແຫຼ້ ທີ່ໄດ້ເສຍສະຫຼະເວລາມາຮ່ວມສົນທະນາກັບທາງລາຍການລົມກັນວັນອາທິດ. ພິທີກອນຕາງໜ້າກັບທີມງານກໍຂໍຂອບໃຈ ແລະ ກໍຂໍອວຍພອນໄຊໃຫ້ທຸລະກິດຂອງເອື້ອຍຈົ່ງຈະເລີນ ແລະ ເຕີບໂຕນັບມື້ຍິ່ງໆຂຶ້ນໄປ. ເຈົ້າ ຂໍຂອບໃຈ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມ ມາຮອດນີ້ລາຍການລົມກັນວັນອາທິດກໍສິ້ນສຸດລົງແລ້ວ. ພິທີກອນພ້ອມດ້ວຍແຂກຮັບເຊີນກໍຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.